ສະບາຍດີປີໃໝ່ທຸກທ່ານ, ນີ້ຄືບັນຍາກາດຢູ່ທີ່ວັດຈອມໄຕເນາະ. ປີໃໝ່ປີ 1387 ປີນີ້ນະ ປ້າດາວດິນກໍຈະມາເລີ່ມຕົ້ນການສົງນ້ຳພະຢູ່ທີ່ວັດຈອມໄຕນະ ວັດບ້ານເຮົາ ແລ້ວກໍດຽວຈະພາເບິ່ງບັນຍາກາດ ແລ້ວກໍສົງນ້ຳພະໄປຫຼາຍໆວັດນະ ຈະໄປຮອດວັດສີເມືອງພຸ້ນແຫຼະ. ດຽວລອງຕິດຕາມເບິ່ງບັນຍາກາດນະ. ອັນນີ້ຄືບັນຍາກາດຢູ່ທີ່ວັດຈອມໄຕ ວັດບ້ານເຮົາ ກໍຈະມີຄົນມາສົງນ້ຳພະ ມາກາບໄຫວ້ບູຊາ ແລ້ວກໍມາຂໍພອນພະກັນເປັນຈຳນວນຫຼາຍເລີຍ ກໍມີຂາຍອາຫານການກິນນຳຢູ່ນີ້. ດຽວເຮົາຈະເລາະສົງນ້ຳພະກ່ອນ ແລ້ວກໍດຽວຈະໄປເລາະໄປຫຼາຍໆວັດໃຫ້ທຸກທ່ານໄດ້ເບິ່ງກັນເນາະ ຕິດຕາມນຳກັນຢູ່ທີ່ນະຄອນຫຼວງວຽງຈັນເຮົາ. ດຽວເຮົາສົງນ້ຳພະກ່ອນ. ຕອນນີ້ເຮົາກໍຢູ່ທີ່ວັດຈອມໄຕ ໜ້າຈະເປັນວັດໄຕໃຫຍ່ດອກ ບໍ່ແມ່ນວັດຈອມໄຕ ວັດໄຕເນາະ ວັດໄຕໃຫຍ່ບໍ. ກໍມີຂາຍດອກໄມ້ອີ່ຫຍັງຢູ່ໃນນີ້. ດຽວເຮົາຈະໄປສົງນ້ຳພະກັນ. ນີ້ຖະໜົນສຸພານຸວົງ. ຈະເລາະໄປບ່ອນໃດມີບ່ອນຈອດລົດກໍຈະແວ່ຕາມຖະໜົນເສັ້ນນີ້. ບັນຍາກາດເຂົາເຈົ້າກໍມີຂາຍແນວຢູ່ແນວກິນເນາະ ທຸກວັດກໍຈະມີແບບນີ້. ບັນຍາກາດໃນວັດ ມີນ້ຳມີຫຍັງໃຫ້ບູຊາໃຫ້ຫຍັງໄດ້ເຊັ່ນກັນ. ເຮົາກໍຈະມາຫົດສົງນ້ຳພະ. ເພິ່ນບໍ່ໄດ້ເປີດໃຫ້ໄປກາບພະຢູ່ໃນອາລາມນະ ເພາະຢາກເຂົ້າໄປກາບພະ. ຂໍໃຫ້ມີໂຊກມີໄຊເດີ ບຸນປີໃໝ່ຟ້າໃໝ່ ຂໍໃຫ້ຢູ່ດີມີແຮງກັນໝົດທຸກຄົນ. ວັດໄຕໃຫຍ່. ການສົງນ້ຳພະຢູ່ທີ່ນະຄອນຫຼວງວຽງຈັນຈະບໍ່ຄືຢູ່ຫຼວງພະບາງນະ. ຫຼວງພະບາງເຮົາຈະມີຮ່າງສົງ ແລ້ວກໍຈະເອົາພະພຸດທະຮູບລົງມາສົງໃນສະເພາະຈຸດໆນັ້ນເນາະ ຈະບໍ່ໄດ້ແບບວ່າຍ່າງເລາະສົງໄປທົ່ວວັດແບບນີ້. ຢູ່ໃນນະຄອນຫຼວງວຽງຈັນເຮົາກໍຈະຍ່າງເລາະສົງໄປໝົດ ບໍ່ວ່າຈະເປັນຮູບເທບທວາຍຕ່າງໆ ຮູບປັ້ນຂອງຄູບາອາຈານອົງສຳຄັນໃນວັດຕ່າງໆ ກໍຄືຈະມີການຫົດສົງກັນທັງໝົດເລີຍນະ ແບບນີ້. ພະສະວາລີນະ ພະສິວາລີນະ. ກໍຈະຍ່າງເລາະສົງໄປທົ່ວວັດແບບນີ້ ຢູ່ໃນນະຄອນຫຼວງວຽງຈັນ. ກໍດຽວເຮົາຈະໄປວັດອື່ນຕໍ່ເນາະ ກໍຈະເລາະໄປເລື້ອຍໆແບບນີ້. ຕອນນີ້ຮ້ອນໆ ລະ 10 ໂມງຕອນເຊົ້ານະ ອາກາດຮ້ອນເລີຍ ຮ້ອນອົບເອົ້າເລີຍ. ມື້ນີ້ເປັນມື້ສຸດທ້າຍຂອງປີໃໝ່ລາວ ຫຼືວ່າເປັນມື້ຂຶ້ນປີໃໝ່ລາວນະ. ມື້ນີ້ຈະມີການລະຫຼິ້ນນ້ຳກັນຢ່າງເຕັມທີ່ແນ່ນອນເນາະ ຕາມຖະໜົນຫົນທາງຕ່າງໆນະ ເຕັມທີ່ກັນແບບສຸດໆເລີຍນະມື້ນີ້ນະ. ສົງນ້ຳໄປ ຫິວເຂົ້າຫິວນ້ຳກໍສາມາດຫາແນວກິນໄດ້ເນາະທຸກຄົນ ໃນບໍລິເວນນີ້. ມື້ນີ້ຮູ້ສຶກວ່າທ້ອງຟ້າແບບມີໝອກຄວັນອີ່ຫຍັງຈັ່ງໃດພຸ້ນແຫຼະ. ດຽວເຮົາຈະເອົາອັນດອກຄູນໄປບູຊາລົດກັບບູຊາເຮືອນກັນ. ຍັງບໍ່ທັນໄດ້ເອົາໃສ່ເທື່ອ. ມື້ນີ້ມື້ປ້າດາວດິນຈະອັນເອົາບູຊາມື້ນີ້ ເພາະວ່າມື້ນີ້ເປັນມື້ຂຶ້ນປີໃໝ່ຫັ້ນນະ. ອັນນີ້ອັນໜຶ່ງເທົ່າໃດ? ອັນເອົາຫ້ອຍເຮືອນຫວາ? ເຈົ້າ. ໃສ່ລົດຫວາ? ບໍ່ມີເຊືອກໃຫ້ໄດ້ຫວາ? ຊິເອົາໄປຫ້ອຍເຂົ້າລົດນີ້ ມັນບໍ່ໄດ້ຕິ ລົດມັນອັນນັ້ນ. ເອົາສອງ. ບັນຍາກາດທຸກຄົນ ດ້ານໜ້າວັດນະ ກໍຈະເອົາຫ້ອຍໃສ່ແບບນີ້ນະທຸກຄົນ ດອກຄູນນະ ເຮົາຈະເອົາຫ້ອຍໃສ່ແບບນີ້ເພື່ອໃຫ້ຄ້ຳໃຫ້ຄູນນະ ໃຫ້ລົດເຮົາໃຫ້ຄ້ຳໃຫ້ຄູນ ແລ້ວກໍເຮົາຈະເອົາໄປຫ້ອຍໃສ່ເຮືອນນຳເນາະ ເພື່ອໃຫ້ເຮືອນເຮົາເປັນເຮືອນຄ້ຳເຮືອນຄູນຈັ່ງຊີ້. ດຽວເຮົາຈະໄປເບິ່ງວັດນີ້ ວ່າຈະເປັນວັດໄຕນ້ອຍບໍ່ອັນນີ້ ຫຼືວ່າວັດຫຍັງກໍ ວັດອຸໂມງບໍ່? ວັດໄຕນ້ອຍອັນນີ້ເນາະ ມື້ກີ້ນີ້ເຮົາວັດໄຕໃຫຍ່ແລ້ວ ອັນນີ້ກໍຕ້ອງເປັນວັດໄຕນ້ອຍ. ກໍສະດວກສະບາຍຢູ່ແຖວນີ້ ເຮົາຈອດຢູ່ແຄມທາງ ແລ້ວກໍຍ່າງເຂົ້າໄປສົງນ້ຳພະ. ມີທາງເຂົ້າຢູ່ສອງທາງເນາະ ທາງພຸ້ນຈະເປັນທາງເຂົ້າຫຼັກ ທາງນີ້ບໍ່ຄ່ອຍມີຄົນເຂົ້າປານໃດ. ມີໂຮງຮຽນນຳໄດ໋ ວັດນີ້ກະ ວັດໄຕນ້ອຍ. ຄວາມຈິງເອົາລົດເຂົ້າມາໄດ້ເດ້ ເພິ່ນກໍບໍ່ໄດ້ຫ້າມ ເອົາລົດເຂົ້າມາໃນວັດ. ມີບ່ອນຈອດລົດຢູ່ໃນນີ້ເນາະ ບ່ອນໜ້າໂຮງຮຽນນີ້ ເອົາລົດເຂົ້າມາໄດ້ນະ ເຮົາບໍ່ຮູ້. ຫຼາຍໆວັດກໍເອົາລົດເຂົ້າໄປໄດ້ ແຕ່ວ່າບາງທີມັນເຂົ້າມັນອອກຍາກຫັ້ນນະ ກໍຖ້າສະດວກຈອດຢູ່ທາງໜ້າກໍຈະງ່າຍ ຍ່າງອອກກຳລັງກາຍນຳແດ່ນະ. ວັດນີ້ເຂົາເຈົ້າກໍມີອາຮາມເປັນເອກະລັກ ເຫຼືອງເປັນເອກະລັກ ຄ້າຍໆກັບວັດຫຍັງກໍ ວັດອິນແປງຫວາ ວັດມີໄຊຫວາ ວັດມີໄຊດອກ ຢູ່ແຖວໆວັດອົງຕື້ນະ ງາມນະ. ມີຂາຍອາຫານການກິນເຊັ່ນເກົ່າເຊັ່ນເຄີຍນະ ທຸກວັດກໍຈະມີແບບນີ້. ຊ່ວງເຊົ້າຄົນຈະບໍ່ໄດ້ຫຼາຍປານໃດນະ ຕັ້ງໃຈມາຊ່ວງເຊົ້າ ຄັນຊ່ວງບ່າຍໆ ແລງໆນີ້ຄົນຈະຫຼາຍ. ເພິ່ນວ່ານ້ຳສ້າງເກົ່າແກ່ປະມານ 159 ປີວ່າຊັ້ນ ສູດແລ້ວ. ທຸກວັດກໍຈະມີຈຸດທີ່ມັດແຂນຫຍັງຊີ້ນະ ຂໍພອນຂໍຫຍັງຊີ້ນະ ກໍສາມາດບໍລິຈາກໄດ້ນະ. ປະດິນກໍຈະບໍລິຈາກເລັກໆນ້ອຍໆໃນແຕ່ລະວັດ. ອັນນີ້ໜ້າສົນໃຈບໍ່ທຸກຄົນ? ນ້ຳສ້າງ 159 ປີ ສູດແລ້ວ. ດຽວເຮົາຈະໄປວັດຕໍ່ໄປ ອັນນີ້ວັດໄຕນ້ອຍ ຕໍ່ໄປຈະເປັນວັດອຸໂມງ ວັດອຸໂມງ ແລ້ວກໍວັດຄຸນຕາ ຢູ່ເສັ້ນນີ້. ສ່ວນວັດອົນຕື້ ວັດອິນແປງ ວັດມີໄຊນີ້ ບໍ່ແນ່ໃຈວ່າຈະຈອດລົດໄດ້ບໍ່ ເພາະວ່າເພິ່ນ ມີການກໍ່ສ້າງເສັ້ນທາງຢູ່ບ່ອນແຖວໆດ້ານໜ້າວັດອອງເກງ. ດຽວກໍໄປເບິ່ງບັນຍາກາດກັນຕົວຈິງເນາະ, ຖ້າຈອດລົດໄດ້ກໍຈະເຂົ້າໄປຫົດສົງນ້ຳ, ແຕ່ຖ້າຈອດບໍ່ໄດ້ກໍຈະບໍ່ໄດ້ເຂົ້າໄປ. ວ້າ ດອກຄູນເບິ່ງແມ ງາມແຮງ ງາມ ງາມ ງາມ. ນີ້ເນາະ ດຽວເຮົາໄປວັດຕໍ່ໄປກັນ. ຕອນນີ້ເຮົາມາທີ່ວັດຄຸນຕາບໍ ທາງໜ້ານີ້ ວັດຄຸນຕາ ຫຼືວ່າວັດຫົວເມືອງ. ເມື່ອກີ້ນີ້ເຮົາວ່າຈະແວ່ວັດອຸບມົງ ແລ້ວບໍ່ມີບ່ອນຈອດລົດ ກໍເລີຍບໍ່ໄດ້ແວ່ນະ ກໍເລີຍກາຍມາ. ອັນນີ້ໜ້າຈະເປັນວັດຫົວເມືອງບໍ? ບໍ່ແມ່ນວັດຄຸນຕາ ເປັນຈັ່ງໃດ? ແນວຢູ່ແນວກິນເຕັມເນາະທຸກຄົນ ດ້ານໜ້າວັດ ໃນວັດ. ສົງນ້ຳພະໄປຫິວກໍສາມາດຫາແນວກິນໄດ້. ວັດຫົວເມືອງ ວັດຄຸນຕານະ ວັດຄຸນຕາ. ໄປສົງນ້ຳໄປເລີຍ. ຢູ່ໃນນະຄອນຫຼວງວຽງຈັນ ແລ້ວກໍຈະສົງນ້ຳລັກສະນະແບບນີ້ນະ, ຈະໃສ່ຂວດກໍໄດ້ນີ້ ຈະໃສ່ປືນສີດນ້ຳກໍໄດ້. ເພິ່ນບໍ່ໄດ້ຄືຢູ່ຫຼວງພະບາງນະ ທີ່ໄດ້ເວົ້າມາເນາະ. ຖ້າເປັນຢູ່ຫຼວງພະບາງເຮົາກໍຄື ໂອ້ ຈະມີພິທີ ແລ້ວກໍການສົງນ້ຳຢູ່ທີ່ຫຼວງພະບາງນີ້ ຄົນຈະໃສ່ຊຸດ ໃສ່ຜ້າສິ້ນ ໃສ່ອີ່ຫຍັງກັນໄປໄດ້, ແຕ່ວ່າໃນນະຄອນຫຼວງວຽງຈັນກໍຄືຈະໃສ່ຊຸດໄປຫຼິ້ນນ້ຳອີ່ຫຍັງປະມານຫັ້ນເນາະ ໃນການມາສົງນ້ຳຫັ້ນນະ ໃສ່ຊຸດໄປຫຼິ້ນນ້ຳ. ຫຼວງພະບາງເຮົາຈະມີຮ່າງຊົງຢ່າງຄັກແນ່ເນາະ. ແລ້ວກໍຢູ່ວັດຢູ່ທີ່ນະຄອນຫຼວງວຽງຈັນ ເພິ່ນເປີດເພງແບບເພງທົ່ວໄປເລີຍເນາະ. ຖ້າເປັນຢູ່ຫຼວງພະບາງ ເຂົາຈະຕ້ອງເປີດເປັນເພງ ເປັນສຽງຫຼວງພະບາງ ສຽງເສບອີ່ຫຍັງຊີ້ນະ. ບູຊາພຸດບູຊາທຳ ຖວາຍເປັນຂອງທານແກ້ວທານທິບໄວ້ໃນວັດຄຸນຕາ ກໍຂໍອະນຸໂມທະນາສາທຸການນຳ ຂໍໃຫ້ເປັນທານແກ້ວທານທິບ ກິນຢ່າບົກ ຈົບຢ່າລົງ ປີໃໝ່ຟ້າໃໝ່ ຢູ່ດີມີແຮງ ມີສຸຂະພາບເຂັ້ມແຂງ ເຖົ້າຫັນໝັ້ນຍືນ ມີອາຍຸໝັ້ນຂວັນຍືນຕະຫຼອດໄປ. ກໍຂໍເຊີນຊວນຈະເລີນພອນເນາະ ເພື່ອນຍາດໂຍມທຸກທ່ານທຸກຄົນເນາະ ທີ່ກຳລັງເດີນທາງເຂົ້າມາຮອດມາເຖິງວັດຄຸນຕາ. ໃນຂະນະນີ້ກຳລັງພໍ່ແມ່ຄູບາອາຈານກະໄດ້ລໍຖ້າເນາະ ລໍຖ້າຜູກແຂນອວຍພອນໃສ່ປີໃໝ່ໃຫ້ກັບອອກຕົນຍາດໂຍມ ຖືວ່າທ່ານໃດມາຮອດມາເຖິງແລ້ວ ຢາກໄດ້ ບັນຍາກາດກໍປະມານນີ້ ເພື່ອເປັນສິລິມົງຄົນ ກະບູຊາໄດ້ເນາະ ໄປຄ້ຳຄູນຮ້ານຄ້າຮ້ານຂາຍ. ວັດອິນແປງ ວັດອົງຕື້ຊີ້ເນາະທຸກຄົນ. ໜ້າຈະຍາກຢູ່ບ່ອນຈອດລົດນີ້ ກໍຄືເພິ່ນມີການກໍ່ສ້າງຢູ່ນີ້ເນາະ ມີການກໍ່ສ້າງຢູ່ນີ້ ກໍເຮັດໃຫ້ແບບການມາສົງນ້ຳພະກໍອາດຈະບໍ່ໄດ້ສະດວກພໍປານໃດນະ ກໍຕ້ອງອົດທົນກັນເອົາເນາະ. ປາດາດິນກໍຈະໄປ ແລ້ວກໍອາດຈະຈັ່ງໃດ ຖ້າບ່ອນໃດມີບ່ອນຈອດລົດກໍຄືຈະແວ່ອັນສົງນ້ຳພະວັດນັ້ນນະ. ຖ້າວັດໃດບໍ່ມີບ່ອນຈອດລົດ ເຮົາກໍຈະໄປວັດຕໍ່ໆໄປ ເພາະມີຫຼາຍວັດໃນນະຄອນຫຼວງວຽງຈັນນະ. ສົງວັດໃດກໍໄດ້ ພະອົງໃດກໍໄດ້ນະທຸກຄົນ ບໍ່ໄດ້ຈຳກັດ ແລ້ວກໍບໍ່ໄດ້ເຈາະຈົງນະ. ສິ່ງສຳຄັນກໍຄືຢູ່ທີ່ຈິດໃຈຂອງເຮົາເນາະ ວ່າເຮົາມີຈິດແນວໃດໃນການໄປສົງນ້ຳພະຫຍັງຊີ້ນະ. ມັນກໍຖະໜົນເສັ້ນນີ້ກໍເຮັດໃຫ້ປີໃໝ່ປີນີ້ຫັ້ນ ບໍ່ຄືປີຜ່ານໆມາເນາະ ເນື່ອງຈາກວ່າມີການກໍ່ສ້າງບໍ່ທັນແລ້ວແບບນີ້. ກໍຈະໄປຄຶກຄື້ນຢູ່ທີ່ຖະໜົນສາມສຽນໄທຈັ່ງຊີ້ ແລ້ວກໍຈອດລົດບໍລິເວນອ້ອມຂ້າງອີ່ຫຍັງແຖວໆນີ້ ແລ້ວກໍຍ່າງມາເອົາກໍໄດ້ ຫຼືເບື້ອງທາງແຄມຂອງກໍໜ້າຈະຈອດໄດ້ເນາະ ແຖວໆນີ້. ນີ້ວັດອົງຕື້ເນາະ ວັດອົງຕື້. ແຕ່ວ່າວັດເພິ່ນກໍເປີດ ກໍມີກິດຈະກຳ ມີການສົງນອກສົງນ້ຳປົກກະຕິຫັ້ນແຫຼະ. ອັນນີ້ລົດກໍຈະຫາບ່ອນຈອດ ຫາບ່ອນບຽດປະມານນີ້. ແຕ່ວ່າດິນກໍຄົງບໍ່ໄດ້ແວ່ເນາະ ຫາບ່ອນຈອດລົດຍາກ ດຽວຈະໄປພຸ້ນເລີຍ ໄປວັດສີສະເກດເລີຍ ໄປວັດສີສະເກດ ໄປວັດສີເມືອງຈັ່ງຊີ້. ວັດອົງຕື້ ແລ້ວກໍວັດອິນແປງຢູ່ທາງໜ້າເຮົານີ້. ແປງ ມີບ່ອນຈອດລົດບໍ່? ໜ້າຈະມີຢູ່ໃດ໋ ເພາະວ່າບ່ອນນີ້ເພິ່ນຍັງບໍ່ທັນປູຄອນກຣີດມາເທື່ອ. ດຽວເຮົາຈະເບິ່ງວ່າ ຖ້າມີບ່ອນຈອດລົດແລ້ວ ດຽວເຮົາຈະໄປວັດອິນແປງ ວັດມີໄຊຊັ້ນນະ ວັດອິນແປງເຮົາກາຍມາແລ້ວ ວັດມີໄຊ ໜ້າຈະມີບ່ອນຈອດຢູ່ ດຽວເຮົາໄປຈອດຢູ່ທາງໜ້າ ແລ້ວກໍຍ່າງຂຶ້ນມາ ຈອດຢູ່ນີ້ ໜ້າຈະໄດ້ຢູ່. ນີ້ກໍຈະເປັນວັດອິນແປງເນາະ ດ້ານໜ້າວັດອິນແປງ. ເຮົາອາດຈະຍ່າງໄປວັດອົງຕື້ບໍ່ເນາະ ຈອດລົດຢູ່ບ່ອນນີ້ແລ້ວຍ່າງໄປວັດອົງຕື້ນຳບໍ່ ເພາະວ່າຢາກໄປກາບພະຢູ່ທີ່ວັດອົງຕື້ຄືກັນນະ. ເຮົາຈະໄປກາບພະເຈົ້າອົງຕື້ເນາະ. ຄວາມຈິງກາບພະອົງໃດກໍໄດ້ ແຕ່ວ່າວັດອົງຕື້ກໍຖືວ່າເປັນວັດໃຫຍ່ອີກວັດໜຶ່ງນະ ຢາກໄປຫັ້ນນະ. ກໍດຽວລອງເບິ່ງກ່ອນ ແຕ່ວ່າເຮົາຈະມາທີ່ວັດມີໄຊກ່ອນເນາະ. ວັດນີ້ກໍງາມອີກວັດໜຶ່ງນະ ງາມເດ້ ອາຮາມເພິ່ນງາມ. ໃສ່ເຕົ້າໜ່ວຍໃນວັດມີໄຊຕອນນີ້ ໄດ້ສ້າງກຸຕິສາລາໂຮງທຳເນາະແມ່ເນາະ. ເຮົາເຮັດນຳກັນເນາະ ເຮົາມາເອົາບຸນເອົາກຸນນຳກັນເນາະແມ່ເນາະ. ສາທຸ ກາບສາມເທື່ອເນາະ. ປະອະທິຖານເອົາເດີແມ່ເດີ ມາເປັນເຈົ້າພາບເຈົ້າສັດທາ ສ້າງສາລາໂຮງທຳເນາະ. ເຈົ້າພາບ ເພິ່ນມີຮ່າງຊົງແບບຄືຢູ່ຫຼວງພະບາງຄືກັນໄດ໋ ຢູ່ນີ້. ແຕ່ວ່າຮ່າງຊົງບໍ່ໄດ້ໃຊ້ບໍ່ ຫຼືຈັ່ງໃດ? ຫຼາຍເທື່ອຫາກຊິໂຮມເຂົ້າກັນນະໂຍມເດີ ຢູ່ດີມີແຮງເນາະ ພະເຈົ້າ. ເພິ່ນມີການກໍ່ສ້າງສາລາບັກໃຫຍ່ ຜູ້ໃດຢາກມາແກ່ນກັນເນາະ ໂຍມແມ່ໂຍມພໍ່ເນາະ. ອາຮາມກໍງາມໆ ໃບແລ້ວ ໃບແດງໆມາແລ້ວເດີເນາະ. ໃບແດງໆຂຽວໆມາແລ້ວ ມາໂມທະນາເປັນເຈົ້າພາບເຈົ້າສັດທາ ຕໍ່ຍອດບາລະມີທຳ ບາລະມີທານເນາະແມ່ເນາະ. ຢູ່ທີ່ວັດມີໄຊ ອະທິຖານເອົາເດີແມ່ເດີ ຄຸນພະພຸດ ພະທຳ ພະສົງ ຈົ່ງເປັນສັກຂີພະຍານໃນການເຮັດຄຸນງາມຄວາມດີຄັ້ງນີ້. ມີເສື້ອບາງຄົນມີເງິນໃຫ້ບູຊາ ເອົາວັດແກ່ນກ່ອນກໍໄດ້ເດີແມ່ເດີ. ຫຼັງຈາກນັ້ນຈຶ່ງໂມທະນາ. ເອົາແມ່ຊື່ໃດເນາະແມ່ເນາະ? ແມ່ສີອຳພອນ ດວງດາລາເນາະ. ສາທຸ ແມ່ສີອຳພອນ. ຕອນນີ້ເຮົາຈະຍ່າງໄປທີ່ວັດອົງຕື້ນະ ກໍຂະໜາດຄົນບໍ່ໄດ້ມາຫຼາຍເດ້ ແຕ່ວ່າກໍຄືເວົ້າແຫຼະເນາະ ມັນມີການກໍ່ສ້າງຢູ່ນະ ເລີຍເຮັດໃຫ້ແບບບໍ່ສະດວກພໍປານໃດ ແຕ່ກໍຊຶກແຊກຫາບ່ອນຈອດເອົາ. ຕອນເຊົ້າກໍຄົນຍັງບໍ່ທັນມາຫຼາຍເທື່ອ ກໍພໍມີຢູ່ເນາະ ກໍຈອດແລ້ວກໍອາດຈະຍ່າງເອົາ ບ່ອນໃດຈອດໄດ້ແລ້ວກໍຈອດ ແລ້ວກໍຍ່າງມາຫາເອົາ. ຢູ່ດ້ານໜ້າວັດອົງຕື້ກໍຈະມີວັດຫາຍໂສກ ກົງກັນຂ້າມກັນເລີຍ ກໍໄດ້ສອງວັດເລີຍ ຖ້າຈອດມານີ້. ບາງຄົນກໍມີຄວາມເຊື່ອວ່າຕ້ອງເກົ້າວັດ ຕ້ອງເທົ່ານັ້ນວັດເທົ່ານີ້ວັດຊີ້ນະເນາະ ກໍແລ້ວແຕ່ຄວາມເຊື່ອສ່ວນບຸກຄົນເນາະ ບໍ່ກ້າວກ່າຍກັນ. ມີການປູຄອນກຣີດ. ນີ້ວັດອົງຕື້. ວັດອົງຕື້ນະເປັນວັດໃຫຍ່ນະ ເພິ່ນກໍຈະມີການຈັດໃຫ້ສົງນຳພະນີ້ຫຼາຍຈຸດຫຼາຍບ່ອນເລີຍ. ກໍດ້ວຍອຳນາດຂອງບຸນຂອງເພິ່ນໂຍມເຮົາ ນີ້ຄືໂຍມພໍ່ເພິ່ນ ເປັນຍິ່ງແສນສະບາຍ ທ່ານລ້ານເງິນມາກມາຍກ່າຍກອງເຂົ້າມາຫາ ບຸນຄ້ຳນຳສູ່ກັນໝົດທຸກຜູ້ທຸກຄົນເນາະ. ເພິ່ນວ່າການທຳດີຖືກຕ້ອງດີນັ້ນມີຄ່າ, ການທຳດີຖືກເວລາຄ່າມະຫັນ, ການທຳດີຖືກບຸກຄົນຜົນອັນນັ້ນ, ການທຳດີເຖິງພ້ອມດ້ວຍຄວາມໝັ້ນນັ້ນແຫຼະດີອອກກໍຍາດໂຍມເຮົາ. ຄວາມດີແມ່ນຊິຈົມຢູ່ນ້ຳສະໝຸດໃຫຍ່ຄົງຄາ ຫຼືວ່າເທິງເວຫາເມຂະລາແລ່ນກວ້າງ ຫຼືເອົາໄປຝັງພື້ນທະເລຕົມບູດເນົ່າ. ຄວາມດີເໝືອນດັ່ງຄຳຢູ່ເບົ້າ ບໍ່ເຄີຍເສົ້າເສື່ອມສູນອອກກໍຍາດໂຍມເຮົາ. ສ້າງເອົາກໍຄືຄຸນງາມຄວາມດີ, ຄວາມດີກໍຄືບຸນ, ບຸນກໍຄືຄວາມດີ, ຄວາມດີທີ່ເຮົາທຳຜົນສະທ້ອນຍ້ອນອອກມາ ກໍຄືຄວາມສຸກທີ່ເຮົາໄດ້ຈາກການກະທຳຄວາມດີອອກຕົນຍາດໂຍມເຮົາ. ໝັ່ນສ້າງໝັ່ນກະທຳ ຫຼີກເວັ້ນຈາກຄວາມຊົ່ວ ດັ່ງທີ່ຂຽນໄວ້ເດ້. ເວັ້ນຈາກການທຳຄວາມຊົ່ວ, ທຳແຕ່ຄຸນງາມຄວາມດີ, ຈິດຂອງເຮົາກໍຈະຜ່ອງໃສ. ເພາະວ່າຄວາມຊົ່ວກໍຄືບາບ, ມັນຄືຄວາມເດືອດຮ້ອນ, ທົນເວທະນາທຸກ, ບາບຄືຄວາມມົວໝອງ, ຄືຂົມລະທົມໄໝ້. ບາບຄືຄວາມຊົ່ວຮ້າຍ, ທຳລາຍໃຈໃຫ້ໝອງໝົນ, ຂໍໃຫ້ຊຸມພີ່ນ້ອງວາງເວັ້ນຢ່າກະທຳ. ນັ້ນ. ບາບມັນມີແຕ່ຄວາມມົວໝອງ ມີແຕ່ຄວາມຄືນຂົມລະທົມໄໝ້ ເປັນຄວາມຊົ່ວຮ້າຍທີ່ອອກໃຫ້ຫ່າງ ພີ່ນ້ອງເນາະ. ສ້າງແຕ່ຄຸນງາມຄວາມດີ ສ້າງຄືແນວໃດ? ສ້າງທາງກາຍຄືແນວໃດ? ເວັ້ນຈາກທາງກາຍຄືແນວໃດ? ກໍຄືບໍ່ໄປບຽດບຽນ ບໍ່ໄປຕີ ຕີໂພຍ ຂ້າເຈົ້າເອົາຂອງ ຂ້າຟັນດັນແທງ ລັກນົກຈົກຫໍ່ ບໍ່ໄປປະພຶດຜິດໃນກາມ ນີ້ກໍຄືການລະຈາກທາງກາຍທີ່ບໍ່ດີ ພີ່ນ້ອງເຮົາ. ປົກກະຕາມເຮົາກໍຈົ່ງເອີ້ນວ່າເອື້ອເຟື້ອເຜື່ອແຜ່ເບິ່ງເຫຼືອໃຫ້ກັນ ມີໄມຕີຈິດມິດຕະພາບ. ສ່ວນເວັ້ນຈາກທາງວາຈາ ກໍຄືບໍ່ເວົ້າຕົວະຍົວະຫຼອກລວງໃຫ້ຄົນອື່ນເກີດຄວາມຈິບຫາຍວາຍວອດ ເວົ້າແຕ່ໃນສິ່ງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ ເຈັບໃນກໍໃຫ້ຖອນອອກ ເຈັບນອກກໍໃຫ້ຖອນເສຍ ສັບພະທຸກ ສັບພະໂສກ ສັບພະໂລກ ສັບພະໄພ ສັບພະເຄາະສະໜຽດຈັນໄຮ ວິນັດສັນຕຸ ອາຍຸ ວັນໂນ ສຸຂັງ ພະລັງ ໝັ້ນຍືນ ດ້ວຍໄຊແຫ່ງຄຸນງາມຄວາມດີເດີພີ່ນ້ອງເດີ ເອີ້ນວ່າໄຊຊະນະ ປາບແພ້ສັດຕູແລະໝູ່ມານ. ສ່ວນຕອນນີ້ເຮົາຢູ່ທີ່ດ້ານໜ້າຫໍຄຳ ຫຼືວ່າເອີ້ນວ່າທຳນຽບປະທານາທິບໍດີບໍ ທຳນຽບລັດຖະບານ. ເຮົາຈະມາສົງນ້ຳພະຢູ່ທີ່ວັດສີສະເກດ ແລ້ວກໍຫໍພະແກ້ວຢູ່ນີ້ ມີສອງບ່ອນນະ ສອງວັດ. ຝາກລົດຢູ່ນີ້ 15,000 ກີບນະ ຈອດລົດຢູ່ນີ້ ຕ້ອງໄດ້ເສຍເງິນນະ. ເຮົາມາວັດອື່ນກໍສາມາດຈອດໄດ້ເລີຍຕາມແຄມທາງ ແຕ່ວັດນີ້ເຮົາຕ້ອງໄດ້ເສຍເງິນ 15,000 ກີບ. ນີ້ວັດສີສະເກດຖືວ່າເປັນວັດເກົ່າວັດແກ່ ຖືວ່າເປັນວັດແຫ່ງດຽວໃນວຽງຈັນບໍ ທີ່ບໍ່ຖືກເຜົາ ຕອນສະໄໝພຸ້ນ ສະໄໝສົງຄາມພຸ້ນ. ທາງເຂົ້າວັດພະແກ້ວເຂົ້າຢູ່ພຸ້ນນະ. ດຽວເຮົາຈະໄປທີ່ວັດສີສະເກດກ່ອນນະ. ທາງເຂົ້າວັດສີສະເກດ. ປົກກະຕິເຂົ້າໄປທ່ຽວຊົມວັດສີສະເກດນີ້ຕ້ອງໄດ້ເສຍເງິນໄດ໋ ແຕ່ວ່າຊ່ວງປີໃໝ່ກໍຄິດວ່າບໍ່ຕ້ອງໄດ້ເສຍນະ ບໍ່ຕ້ອງໄດ້ຊື້ປີ້ນະ ເພາະວ່າເພິ່ນກໍອຳນວຍໃຫ້ກັບຜູ້ທີ່ມີໃຈໃສ່ສັດທາ ຢາກມາກາບພະ ຢາກມາສົງນ້ຳພະຈັ່ງຊີ້. ເຫັນບໍ່? ເປັນວັດເກົ່າວັດແກ່ແບບນີ້ແຫຼະ. ຢູ່ດ້ານໃນເພິ່ນຈະບໍ່ໃຫ້ສົງນ້ຳພະເດ້ ເຂົາຈະໃຫ້ສົງຢູ່ທາງນອກ. ດຽວຈະສົງນ້ຳພະກັນແລ້ວ ດຽວເຮົາຈະໄປກາບພະດ້ານໃນ. ວັດເກົ່າວັດແກ່ ແລ້ວກໍເປັນພະພຸດທະຮູບທີ່ຢູ່ກົມມະລຽນນີ້ ເພິ່ນກໍຈະບໍ່ໃຫ້ສົງພະ ບໍ່ໃຫ້ສົງນ້ຳເດ້ ເພາະວ່າຈະເປັນພະພຸດທະຮູບເກົ່າເນາະ ຈະເປັນພະພຸດທະຮູບເກົ່າແກ່ນະ ເປັນບູຮານວັດຖຸ ກໍຖ້າຖືກນ້ຳຖືກຫຍັງກໍຈະເກີດການເສຍຫາຍແກ່ອົງຕ່າງໆ. ວ່າເປັນວັດທີ່ສວຍງາມ ເປັນວັດເກົ່າແກ່ທີ່ເປັນວັດແຫ່ງດຽວທີ່ບໍ່ຖືກເຜົາຕອນສະໄໝພຸ້ນ ສະໄໝການລຸກລານຂອງສະຫຍາມ. ກໍຈະເກົ່າແກ່ແບບນີ້. ຄວາມຈິງໜ້າຈະມີຫຼາຍວັດເປັນລັກສະນະແບບນີ້ ແຕ່ວ່າກໍຖືກເຜົາສອງເທື່ອພຸ້ນນະ. ນະຄອນຫຼວງວຽງຈັນເຮົາຖືກເຜົານະ ແຕ່ວ່າວັດນີ້ກໍລອດມາໄດ້ສອງເທື່ອ ແລ້ວກໍກາຍເປັນວັດເກົ່າວັດແກ່ແບບນີ້. ສວຍງາມເລີຍ. ສວຍງາມຫຼາຍ ມີຄວາມຂັງ ມີມົນສະເໜ່ຢູ່ໃນຕົວຂອງວັດເພິ່ນ. ດຽວຈະເຂົ້າໄປກາບພະຂໍພອນຢູ່ທີ່ດ້ານໃນ. ປົກກະຕິດ້ານໃນເພິ່ນບໍ່ໃຫ້ຖ່າຍຮູບ. ດຽວເຮົາຈະໄປທີ່ຫໍພະແກ້ວ ໄປຫໍພະແກ້ວແລ້ວກໍຈະໄປວັດສີເມືອງ ຈະພໍແລ້ວນະ. ນີ້ດ້ານໜ້າວັດ ະເກດ ແລ້ວກໍວັດ ພໍ່ພະແກ້ວ. ຫໍພະແກ້ວກໍເຊັ່ນດຽວກັນນະ ປົກກະຕິຈະຕ້ອງໄດ້ຊື້ປີ້ເຂົ້າຊົມນະ ແຕ່ວ່າອັນນີ້ມັນກໍບໍ່ມີການຂາຍປີ້ໃດ ກໍຄືສາມາດເຂົ້າໄປຊົມໄດ້ເລີຍ. ຜູ້ຄົນທີ່ມາໃນຊ່ວງນີ້ກໍ ແບບຈຸດປະສົງຫຼັກໆ ກໍຄືເພື່ອມາສົງນ້ຳພະ ແລ້ວກໍມາທ່ຽວຊົມ ມາກາບໄຫວ້ສັກກາລະບູຊາ ມາຂໍພອນຈັ່ງຊີ້ເນາະ. ກໍຫຼັກໆເລີຍກໍຕ້ອງເປັນຮີດຄອງວັດທະນະທຳປະເພນີຂອງລາວເຮົາ ອັນດີງາມເລີຍນະ ທີ່ຊ່ວງສອງສາມມື້ນີ້ກໍຈະຕ້ອງເປັນ ຢູ່ທີ່ຫຼວງພະບາງນີ້ ຫຼັງຈາກແລ້ວບຸນປີໃໝ່ກໍຈະມີການເອົາພະບາງລົງມາຫົດສົງ ເອົາພະມານ ພະອົງນັ້ນອົງນີ້ທີ່ເປັນພະສັກສິດໃນ ທີ່ມີການເຄົາລົບນັບຖືກັນເປັນຈຳນວນຫຼາຍຢູ່ທາງຫຼວງພະບາງ. ຫຼັງຈາກແລ້ວບຸນປີໃໝ່ແລ້ວກໍຍັງຈະມີການຫົດສົງນ້ຳພະກັນຫຼາຍມື້ຕິດຕໍ່ກັນໄປອີກໄດ໋. ເຂົາຈະສົງນ້ຳພະຢູ່ນີ້ ທາງເທິງເພິ່ນໜ້າຈະບໍ່ໃຫ້ສົງບໍ? ເຂົ້າໄປແຕ່ບໍ່ໃຫ້ຖ່າຍຮູບໄດ້ທາງໃນນະ ກໍຈະຖ່າຍຮູບໄດ້ສະເພາະແຖວໆນີ້. ທາງໃນກໍຈະຄ້າຍໆເປັນພິພິທະພັນນະ. ກໍປະມານນີ້ທີ່ຫໍພະແກ້ວນະ ເພາະວ່າທາງໃນເພິ່ນຈະບໍ່ໃຫ້ເຮົາຖ່າຍຮູບຖ່າຍວິດີໂອ. ບັນຍາກາດ ຜູ້ຄົນມາຫຼາຍເລີຍ ຄົນກໍຈະທະຍອຍມາກັນແບບນີ້ຕະຫຼອດໝົດມື້ນະ. ນີ້ຄືຫໍຫຼັກເມືອງນະຄອນຫຼວງວຽງຈັນ ໂອ້ ສວຍງາມຢູ່ເດ້ ໃຫຍ່ໆນະ ໃຫຍ່ເລີຍ. ດຽວເຮົາຈະຍ່າງໄປທີ່ວັດສີເມືອງ ກໍຄ່າຝາກລົດຢູ່ໃນນີ້ກໍ 10,000 ກີບ ອັນນີ້ກໍຝາກລົດເອົາ. ແດດບັກແຮງໆໃນຕອນນີ້ນະ ເຫັນໄໝ? ມື້ນີ້ນີ້ຫົດນ້ຳກັນ ຫຼິ້ນນ້ຳນີ້ຄັກ ເພາະວ່າຮ້ອນ ໜ້າວັດນະ. ກໍມີທາງເຂົ້າຢູ່ຫຼັກໆເລີຍສອງທາງ ຢູ່ທີ່ວັດສີເມືອງນີ້ ເບື້ອງຟາກນີ້ ແລ້ວກໍອີກເບື້ອງຟາກໜຶ່ງທາງພຸ້ນ. ຖ້າບໍ່ແມ່ນຊ່ວງບຸນກໍສາມາດເອົາລົດເຂົ້າມາໃນວັດໄດ້ ແຕ່ວ່າຊ່ວງບຸນນີ້ເພິ່ນບໍ່ໃຫ້ເອົາລົດເຂົ້າມາໃນວັດ. ນີ້ຄືບັນຍາກາດຢູ່ທີ່ວັດສີເມືອງ ຄົນຫຼາຍແຮງເນາະ ຄົນຫຼາຍຫຼາຍໆແບບນີ້ເລີຍ. ສົງຕາມອັດທະຍາໄສໄດ້. ກະທາງພໍ່ແມ່ຄູບາອາຈານກະຄອຍຕ້ອນຮັບກັບສູ່ສັດທາ ສະດາຊົນຍາດໂຍມ ສັດທາດາວາ ພຸດທະສາສະນິກະຊົນທັງຫຼາຍ. ດຽວເຮົາຈະໄປຫົດສົງພະກ່ອນ ແລ້ວກໍຈຶ່ງຈະມາກາບໄຫວ້ ຈຶ່ງຈະມາກາບໄຫວ້ ເປັນສິລິມົງຄົນໃຫ້ກັບຊີວິດເຮົາ. ນີ້ກໍຈະປ່ອຍນົກ ຜູ້ທີ່ມາຮ່ວມບຸນຮ່ວມກຸສົນ ຜູ້ທີ່ມາສະແຫວງບຸນກຸສົນຢູ່ທີ່ວັດສີເມືອງ ໃນມື້ນີ້ ມີແຕ່ຄວາມສຸກຄວາມຈະເລີນ ປາສະຈາກທຸກໂສກໂລກໄພນານາປະການ ຄິດເງິນໃຫ້ໄດ້ເງິນ ຄິດທອງໃຫ້ໄດ້ທອງ ຄິດສິ່ງຂອງ ກໍໃຫ້ສົມຄວາມມຸ່ງມາດປາດຖະໜາ. ເດີນທາງໄກໄປທາງຍ່າງ ເດີນທາງໄກໄປທາງລົດ ກໍໃຫ້ເດີນທາງດ້ວຍສະຫວັດດີພາບ ເດີນທາງຕະຫຼອດປອດໄພ ໝົດທຸກທ່ານທຸກຄົນ. ມີຮ່າງຊົງຄືແບບຫຼວງພະບາງເດ້ ແລ້ວກໍມີພະບາງຈຳລອງຢູ່ນີ້ນຳ ແຕ່ວ່າຄົນກໍບໍ່ໄດ້ຂຶ້ນໄປ ຄົນກໍບໍ່ໄດ້ຂຶ້ນໄປສົງນ້ຳຄືຫຼວງພະບາງ ຄືຫຼວງພະບາງເຮົາຈະຕ້ອງຂຶ້ນໄປທາງນີ້ ຂຶ້ນໄປສົງນ້ຳໄປທາງນີ້ ເອົານ້ຳເທລົງນີ້ ແລ້ວກໍນ້ຳຈະໄຫຼລົງໄປ ແລ້ວກໍໄປສົງນ້ຳພະ ແລ້ວໜ້າຈະມີຄົນຂຶ້ນໄປຢູ່ເນາະ. ອັນນີ້ເຂົາເຈົ້າມາສົງເອົານ້ຳ ແລ້ວກໍໄປລູບຫົວລູບຫຍັງຊີ້ນະ. ແຕ່ເຮົາກໍບໍ່ໄດ້ເອົາບວຍມາ ກໍຕ້ອງໄດ້ຟິດເອົານະ ຟິດເອົາແບບນີ້ ພະບາງຈຳລອງເດີ. ເອົາ ລ່ຳລວຍ ລ່ຳລວຍ ລ່ຳລວຍກໍລ່ຳລວຍຄືເກົ່າແຫຼະ. ໂອ້ ອັນນີ້ເປັນເຈດີ ຫຼືວ່າເປັນທາດເກົ່າແກ່ນະ. ເຈົ້າແມ່ສີເມືອງ. ແມ່ຫົດແລ້ວຫວາ? ເຂົາເຈົ້າກໍຊິເລາະຫົດສົງແບບນີ້ໄປທົ່ວວັດເລີຍນະ ເປັນຮູບປັ້ນ ເປັນອີ່ຫຍັງຕ່າງໆນານາ ເປັນພະຍານາກອີ່ຫຍັງຕ່າງໆນານາ ກໍຈະຍ່າງເລາະຫົດສົງໄປທົ່ວວັດແບບນີ້. ອັນທີ່ໄດ້ເວົ້າມາສອງສາມເທື່ອເນາະ ວ່າບໍ່ຄືຢູ່ຫຼວງພະບາງ ແຕກຕ່າງກັນຂະໜາດເລີຍ. ຫຼວງພະບາງຈະບໍ່ໄດ້ແບບເລາະຫົດແບບຮູບປັ້ນອີ່ຫຍັງແບບນີ້ເດ້ ກໍຈະຫົດສົງໂດຍສະເພາະພະພຸດທະຮູບທີ່ທາງຄູບາອາຈານເພິ່ນເອົາລົງມາໃຫ້ສົງເນາະ. ແບບນີ້ ກໍຈະເລາະຫົດສົງແບບນີ້ໄປເລື້ອຍໆ. ໂອເຄ ຕອນນີ້ເຮົາຈະເຂົ້າໄປກາບພະ ໄຫວ້ພະຢູ່ທາງໃນ ແລ້ວກໍຖືວ່າຄົບອົງປະກອບແລ້ວນະ. ໂອ້ ທາງໃນເຂົາເຈົ້າກໍມີການປະດັບປະດາແບບນີ້. ມື້ນີ້ເຂົາເຈົ້າໃຫ້ຫົດສົງໄດ້ຫວາ ທາງໃນນີ້? ໂອ້ ມີ ເຂົາເຈົ້າໃຫ້ຫົດສົງໄດ້ນະ ຢູ່ໃນນີ້ ເຂົາເຈົ້າຫົດນ້ຳຢູ່ໃນນີ້ເລີຍນະ. ຢູ່ທາງໃນນີ້ເພິ່ນໃຫ້ສົງນ້ຳໄດ້ນະ ເພິ່ນໃຫ້ຫົດສົງນ້ຳໄດ້. ດຽວເຮົາກໍຈະຫົດສົງ ໃນການມາໄຫວ້ມາຂໍພອນມາບູຊາ ກໍຈະມີເປັນເຄື່ອງບູຊາລັກສະນະແບບນີ້ນະ. ເພິ່ນໃຫ້ຫົດສົງໄດ້ໝົດເລີຍຢູ່ໃນນີ້. ສາທຸ ຂໍໃຫ້ມີແຕ່ໂຊກ ມີແຕ່ລາບ ມີສຸຂະພາບແຂງແຮງ ມີສະຕິໃນການໃຊ້ຊີວິດ. ສິ່ງສຳຄັນເລີຍເນາະ ໃນການໃຊ້ຊີວິດຂອງຊາວພຸດເຮົາ ກໍຄືຕ້ອງມີສະຕິ. ເຈົ້າແມ່ສີເມືອງ ສາທຸ. ດຽວເຮົາຈະຂໍຈົບວິດີໂອນີ້ໄວ້ແຕ່ພຽງເທົ່ານີ້. ຂໍຂອບໃຈທຸກຄົນທີ່ເຂົ້າມາເບິ່ງ. ມີຫຍັງຜິດພາດປະການໃດກໍຕ້ອງຂໍໂທດຂໍອະໄພເດີເນາະ. ໂຊກດີປີໃໝ່ກັນທຸກຄົນທຸກທ່ານເດີ. ໂຊກດີຕະຫຼອດປີ ແລ້ວກໍຕະຫຼອດໄປເນາະ. ຈັ່ງໃດກໍພົບກັນວິດີໂອຕໍ່ໄປ. ມື້ນີ້ເປັນມື້ສຸດທ້າຍ ແຕ່ວ່າຊ່ວງແລງໆຈະມີການຫຼິ້ນນ້ຳກັນຢ່າງຄຶກຄັກແນ່ນອນ. ກໍໄປພົບກັນວິດີໂອຕໍ່ໄປ ບັນຍາກາດຢູ່ທີ່ປີໃໝ່ ນະຄອນຫຼວງວຽງຈັນເນາະ. ຈົບໄວ້ແຕ່ພຽງເທົ່ານີ້ເດີ. ໂຊກດີປີໃໝ່ ສະບາຍດີ.